ເກີດເຫດດິນຄູກັ້ນນ້ຳຫ້ວຍສະຫຼອກ ແຕກໄຫຼຊຸເຮືອນປະຊາຊົນບ້ານລາດກຶມ ເມືອງງາ. ໃນເວລາປະມານ 1 ໂມງປາຍກາງຄືນຂອງວັນທີ 29 ເມສາ 2025 ໄດ້ເກີດເຫດດິນຄູກັ້ນນ້ຳຊົ່ວຄາວຫ້ວຍສະຫຼອກ ແຕກໄຫຼຊຸເຮືອນປະຊາຊົນບ້ານລາດກຶມ ເມືອງງາ ແຂວງອຸດົມໄຊ ຈຳນວນສອງຫຼັງ, ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ. ທ່ານ ໂປກ ນາຍບ້ານລາດກຶມ ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງປາຍຂອງຄືນວັນທີ 29 ເມສານີ້ ໄດ້ເກີດມີຝົນຕົກໜັກ ເຮັດໃຫ້ຄູກັ້ນນ້ຳຫ້ວຍສະຫຼອກທີ່ບໍລິສັດກໍ່ສ້າງເສັ້ນທາງໄດ້ສ້າງໄວ້ ຮັບແຮງດັນນ້ຳບໍ່ຢູ່ ແລ້ວແຕກໄຫຼຊຸເອົາເຮືອນປະຊາຊົນສອງຫຼັງຢູ່ແຄມຫ້ວຍດັ່ງກ່າວ, ມີຜູ້ສູນຫາຍຈຳນວນເກົ້າຄົນຄື ທ້າວ ອຸ່ນຄຳ ອາຍຸ 70 ປີ, ນາງ ຈັນຄຳ ອາຍຸ 45 ປີ, ນາງ ສາບ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ ແລະ ນາງ ເມົາ ອາຍຸ 60 ປີ. ເຊິ່ງຄາດວ່າຜູ້ສູນຫາຍຈຳນວນເກົ້າຄົນນັ້ນ ແມ່ນໄດ້ຖືກມວນນ້ຳ ແລະ ດິນໄຫຼຊຸລົງແມ່ນ້ຳຂອງ. ໃນປັດຈຸບັນນີ້, ອົງການປົກຄອງເມືອງງາ ແລະ ການຈັດຕັ້ງບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ພວມເລັ່ງຊອກຄົ້ນຫາຜູ້ສູນຫາຍ.